ບາຍດີພໍ່ແມ່ພີ່ນ້ອງ ສະບາຍດີ. ບັນຍາກາດຍາມແລງໆ ພີ່ນ້ອງ ມື້ນີ້ຢູ່ໄຮ່ຢູ່ສວນ ຝົນມັນຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍ ກິນອ້ອຍກ່ອນ. ຫວານ ຫອມ. ມື້ນີ້ຊິມາຕອບ FC ຫຼາຍໆຄົນ ສຳລັບທີ່ໃຜເປັນຫ່ວງ ແລະກະຄິດຮອດນາຍພານເດືອນຄືເກົ່າ. ຍັງບໍ່ໄປໃສພີ່ນ້ອງເອີຍ ເນື່ອງຈາກບໍ່ມີໂທລະສັບ ໂທລະສັບສັນຍານບໍ່ຂຶ້ນ ໂທລະສັບມັນເກົ່າແລ້ວ. ໂຕນີ້ໂທລະສັບເຮົາ ແລະເຮົາຢືມໂທລະສັບບ່າວພິມ ສຳລັບອັບລົງຄລິບ ຫຼືວ່າຫຼິ້ນໂທລະສັບ ເຮົາຕ້ອງຢືມໂທລະສັບລູກຊາຍ. ໂທລະສັບມີຢູ່ສອງໜ່ວຍ ບາງມື້ກໍບ່າວພິມຢາກຫຼິ້ນແດ່ ເດັກນ້ອຍ ທ້າວພິມກໍໃຫຍ່ແລ້ວ 10 ກວ່າປີ ຍາດໂທລະສັບ ຍັງບໍ່ທັນໄດ້ຊື້ໂທລະສັບ ຫາເງິນໄປໆມາໆ. ຖ້າວ່າເຮົາຢູ່ປະເທດໄທ ຫຼືວ່າເຮັດງານຢູ່ໄທ ກໍຄືຊິໄດ້ແລ້ວໂທລະສັບພີ່ນ້ອງ. ຢູ່ບ້ານເຮົານີ້ອາໄສຂາຍມັນ ຂາຍມັນນີ້ທຸກປີກໍບໍ່ຄຸ້ມຄ່າເລີຍພີ່ນ້ອງ. ລາຄາມັນຍັງບໍ່ຂຶ້ນ ແລ້ວກໍສອງມາໃຊ້ຈ່າຍຄ່າປູກ ຈ້າງຄົນປູກ ຈ້າງຄ່າລົດແກ່ ແລ້ວກໍຈ້າງພີ່ນ້ອງມາກົນຊ່ອຍ ຫຼືວ່າຄົນຊ່ອຍນັ້ນແຫຼະ ໃຊ້ຈ່າຍກໍບໍ່ຫຼາຍ ໄດ້ບໍ່ຫຼາຍ ເວົ້າງ່າຍຊະ ແລ້ວກໍຊື້ເຂົ້າກິນ ຊື້ນ້ຳ. ມື້ນີ້ບໍ່ເວົ້າຫຼາຍໃຈຮ້າງພີ່ນ້ອງເອີຍ ຈັ່ງໃດກໍຄິດຮອດຄືເກົ່ານັ້ນແຫຼະ ຄິດຮອດພໍ່ແມ່ພີ່ນ້ອງ. ໄດ້ໂທລະສັບໃໝ່ກໍຊິໄດ້ເຂົ້າປ່າຫາຢູ່ຫາກິນ. ມື້ນີ້ກໍຄືເວົ້ານັ້ນແຫຼະ ລົມ ແລ້ວກໍໜາວ ອາກາດເຢັນ ແຕ່ລະມື້ນີ້ນອນຄັກພີ່ນ້ອງເອີຍ ອາກາດເຢັນ ແລ້ວກໍໜາວ ຍອມຮັບວ່າໜາວ ປະມານ 17 18 ປະມານນີ້ອົງສາເຊ ສ່ຳນີ້ແຫຼະ ໜາວ ໜາວຫຼາຍອີ່ຫຼີ. ຍັງຢູ່ກັບຄອບຄົວ ແລ້ວກໍຢູ່ກັບແມ່ພິມ. ມື້ນີ້ມາກົນມັນຊອຍອ່າວ ຫຼືວ່າກົນມັນອ່າວນັ້ນແຫຼະພີ່ນ້ອງ. ແລ້ວກໍຢູ່ຄອບຄົວສະບາຍດີຢູ່ ບໍ່ໄດ້ເຈັບບໍ່ໄດ້ໄຂ້ ສະບາຍດີ. ຫຼັກໆກໍຄືບໍ່ມີໂທລະສັບນັ້ນແຫຼະ ໃນໃຈນີ້ຢາກໄດ້ໂທລະສັບ ແລ້ວສຳບາຍຄຸຍກັບພີ່ນ້ອງ ແລ້ວກໍຕັດຕໍ່ຄລິບ ຖ່າຍຄລິບ ອັບລົງຄລິບ ຕາມວິຖີຊີວິດພາສາບ້ານເຮົາ. ຄິດຮອດແຮງອີ່ຫຼີພີ່ນ້ອງເອີຍ ເປັນບ້າຍ້ອນເລີຍ ບໍ່ມີໂທລະສັບໃຊ້. ໂທລະສັບໜ່ວຍນີ້ບາງຄົນກະເຮົາຕອບຄອມເມັນ ບາງຄົນກໍບໍ່ໄດ້ຕອບຄອມເມັນ ສັນຍານບໍ່ຂຶ້ນ. ນີ້ ຄືພີ່ນ້ອງເຫັນນັ້ນແຫຼະນີ້ ສັນຍານບໍ່ຂຶ້ນເລີຍ 4G. ສຳລັບພີ່ນ້ອງໂທມາກໍບໍ່ຕິດ ຫຼືວ່າເຮົາແບບບໍ່ໄດ້ຫຼິ້ນໂທລະສັບເລີຍນະ ໂທລະສັບມັນຕາຍແລ້ວ. ໃນໃຈຢາກເຮັດຄລິບຢູ່ ກະບໍ່ມີຫຍັງມາຝາກມາຕ້ອນເດີ. ກ່ອນອື່ນຂອບໃຈທຸກຄົນ ແລະຂອບໃຈພີ່ນ້ອງ. ຢ່າພາວຄຽດ ຢ່າພາວຊັງພີ່ນ້ອງເອີຍ ຫາເງິນຊື້ໂທລະສັບກ່ອນ. ຝາກຄວາມຄິດຮອດ ແລະກະຂໍໃຫ້ສຸຂະພາບເຂັ້ມແຂງ. ສຳລັບໃຜເບິ່ງຄລິບນີ້ ຂໍໃຫ້ລ່ຳໃຫ້ລວຍ ພາຍໃນ ແລະ ຕ່າງປະເທດ ຂໍໃຫ້ຕະຫຼອດປອດໄພ ຫາເງິນຫາຄຳ ຂໍໃຫ້ເຮັງໆ ຍາມພີ່ຍາມນ້ອງກໍຂໍໃຫ້ເດີນທາງປອດໄພ. ໄປພໍ້ກັນວິດີໂອຕໍ່ໄປພີ່ນ້ອງ ບາຍ.